ເຄ ສະບາຍດີທຸກຄົນເນາະ. ຂ້ອຍ ປິຕິ ພັນທະສົມບັດເນາະ ຈາກເດັກຄອມລາວເນາະ. ສຳລັບວິດີໂອນີ້ເນາະ ກໍຈະມາແນະນຳກັນເນາະ ກ່ຽວກັບນັກພັດທະນາເວັບໄຊທີ່ກຳລັງຕ້ອງການເປັນນັກພັດທະນາເວັບໄຊມືໃໝ່ເນາະ ວ່າຈະເລີ່ມຕົ້ນຮຽນຫຍັງ ແລະ ຈະຮຽນຢູ່ໃສ ຫຼື ຈະຮຽນວິທີໃດ. ມື້ນີ້ເນາະ ແອດມິນເດັກຄອມລາວຈະນຳສະເໜີໜຶ່ງເວັບໄຊທີ່ດີທີ່ສຸດສຳລັບການເລີ່ມຮຽນເນາະ ເລີ່ມຮຽນກ່ຽວກັບເວັບໄຊເນາະ ສຳລັບຜູ້ທີ່ສົນໃຈສາຍທາງດ້ານເວັບດີເວລົບເປີເນາະ. ແອດມິນຈະມາແນະນຳໜຶ່ງເວັບເນາະ ທີ່ວ່າຮຽນຄ່ອນຂ້າງຈະດີເນາະ ກໍຄືເວັບ W3Schools ເນາະ. ພິມເລີຍເນາະ W3Schools ນີ້ເນາະ ເວັບນີ້ເນາະ. ນີ້ແມ່ນເວັບສຳລັບການຮຽນ. ມັນຈະມີຫຍັງແດ່ ດຽວແອດມິນຈະພາມາເບິ່ງກັນເນາະ. ໂອເຄ ຢູ່ໃນເວັບນີ້ເນາະ ກໍຖືວ່າຈະມີຫຼາຍພາສາທີ່ເຮົາຮຽນເນາະ ບໍ່ວ່າຈະເປັນ HTML ແນ່ນອນ ທຸກຄົນມາສາຍເວັບດີເວລົບເປີມືໃໝ່ທີ່ຈະພັດທະນາເວັບໄຊ ເຮົາຕ້ອງເລີ່ມຮຽນພາສາ HTML. ກົດເຂົ້າໄປພາສາ HTML ເລີຍເນາະ. ໂອເຄ ເມື່ອເຂົ້າມາໜ້ານີ້ເນາະ ກໍຖືວ່າມັນຈະສອນເນາະ ທຳອິດກໍແມ່ນສະຕັກເຈີເນາະ ຂອງພາສາ HTML ຄືໂຄງສ້າງພື້ນຖານຂອງພາສາ HTML ນັ້ນເອງ. ມັນຈະເປັນການດີເນາະ ແນະນຳໃຫ້ນັກຮຽນເນາະ ທຸກຄົນທີ່ວ່າສົນໃຈທີ່ເຂົ້າມາຮຽນນະ ແນະນຳໃຫ້ຮຽນຕາມສະເຕັບເລີຍເນາະ. ເລີ່ມຕົ້ນກໍ Introduction to HTML ເນາະ ກະຮຽນນີ້ ຕໍ່ມາກະເປັນ Editor Basic Element Attribute Heading ວ່າມັນແມ່ນຫຍັງເນາະ. ໂອເຄ ແຕ່ວ່າໃນເນື້ອໃນເວັບໄຊຈະເປັນພາສາອັງກິດເນາະ ກະບໍ່ຍາກເນາະ ຖືວ່າຮຽນຕາມສະເຕັບເນາະ. ຕໍ່ມາກໍຈະເປັນພາສາ CSS ເນາະ ເມື່ອເຮົາຮຽນຈົບໂຄງການຂອງພາສາ HTML ແລ້ວກໍກ້າວເຂົ້າສູ່ພາສາ CSS. ພາສາ CSS ກໍຄືເປັນການຕົກແຕ່ງເວັບໄຊເນາະ ເຮັດໃຫ້ເວັບໄຊເຮົາສວຍງາມ ກໍຄືຕົວຢ່າງໜ້າຕາເວັບ W3Schools ນີ້ເນາະ ກໍຈະເປັນ CSS ໃນການຕົກແຕ່ງໃຫ້ໄດ້ຄວາມສວຍງາມປະມານນີ້. ກໍຈະເປັນພາສາ CSS ກໍຈະສະຕັກເຈີກໍບໍ່ຍາກເນາະ ປະມານນີ້ເນາະ ມີຄຳສັ່ງ ການເອີ້ນໃຊ້ ແລ້ວກະມີປີກກາເປີດປິດ ແລ້ວກະຄຳສັ່ງໃນການໃຊ້ເນາະ ກະບໍ່ຍາກປານໃດ. ຕໍ່ມາກໍຈະເປັນພາສາ JavaScript ຄືພາສາເວັບເຮົານັ້ນເນາະ ທີ່ເຮົາຈະໃຊ້ເຮັດໃຫ້ເວັບເຮົາລື່ນໄຫຼຂຶ້ນ ເຮັດໃຫ້ການໃຊ້ງານຂອງເວັບເຮົາຫຼາກຫຼາຍຂຶ້ນເນາະ. ຕໍ່ມາແມ່ນພາສາ SQL ກໍຄືພາສາເບື້ອງແບັກເອັນເຮົາເນາະ ພາສາຫຼັງບ້ານເຮົາ ກໍຄືພາສາດາຕ້າ ຖານຂໍ້ມູນຂອງເຮົານັ້ນເອງເນາະ ສິ່ງທີ່ເຮົາຈະເຮັດຖານຂໍ້ມູນ ຈະເປັນພື້ນຖານເນາະ. ຕໍ່ມາກໍເປັນພາສາ PHP ເນາະ ພາສາ PHP ຖືວ່າເປັນພາສາສຳຄັນຫຼັກຂອງການພັດທະນາເວັບໄຊ ຊຶ່ງເຮົາຈະເຮັດໃຫ້ມັນໃຊ້ວຽກໄດ້ທີ່ຕາມທີ່ເຮົາຕ້ອງການ ຄືດັ່ງນັ້ນ ເຮົາຈະໃຊ້ພາສາ PHP ເນາະ ຫຼືວ່າຈະໃຊ້ JavaScript ກໍໄດ້ເນາະ. ນີ້ແມ່ນແອດມິນຈະແນະນຳເນາະ ບໍ່ແມ່ນມາສອນເນາະ. ແນະນຳເວັບຮຽນກໍຈະມີເຟຣມເວີກ Bootstrap ເນາະ CSS Framework ຕົວນີ້ນະ ໃນການສອນ. ໃນເວັບນີ້ກໍຈະມີຫຼາຍໆ ມີ jQuery ມີ Angular ແລ້ວກໍມີຫຼາຍໆເນາະ ມີ ASP Node.js ຫຼາຍໆ ກໍຈະມີເທັມເພລດຟຣີໃຫ້ໄປລອງໃຊ້ກັນເນາະ. ໂອເຄ ກໍຖືວ່ານີ້ແມ່ນເວັບຮຽນເນາະ ສຳລັບຜູ້ເລີ່ມຕົ້ນໃໝ່ທີ່ຈະຮຽນດ້ານເວັບໄຊເນາະ ກໍຖືວ່າແນະນຳເວັບນີ້ເລີຍເນາະ ຖືວ່າດີເນາະ. ແອດມິນເອງກໍເລີ່ມຈາກເວັບໄຊນີ້ເນາະ. ໂອເຄເນາະ ຂໍຂອບໃຈທຸກຄົນທີ່ເບິ່ງຄລິບວິດີໂອເນາະ. ຢ່າລືມເນາະ ກົດຕິດຕາມທີ່ Facebook YouTube Channel ເນາະ ແລ້ວກະກົດໄລເຟສເດັກຄອມລາວໃຫ້ແອດມິນແດ່ເນາະ ແລະ ຢ່າລືມ ທຸກວິດີໂອກ່ຽວກັບເຕັກໂນໂລຊີເນາະ ສາມາດເຂົ້າໄປເບິ່ງໄດ້ທີ່ YouTube Channel ເນາະ ຂອງເດັກຄອມລາວ ໂອ້ ນິສາເນາະ. ກໍຖືວ່າເປັນ YouTube ກ່ຽວກັບການສອນທາງດ້ານເຕັກໂນໂລຊີ ທາງດ້ານຄອມພິວເຕີທຸກຢ່າງເລີຍເນາະ. ກໍຈະມີພິມວ່າເດັກຄອມລາວເນາະ ກໍຈະເປັນ YouTube Channel ປະມານນີ້. ແອດມິນຈະພະຍາຍາມສອນທິດລະສອງສາມຄລິບວິດີໂອລົງ ກ່ຽວກັບ ບໍ່ວ່າຈະເປັນທາງດ້ານຕ່າງໆ ກ່ຽວກັບເຕັກໂນໂລຊີໃໝ່ໆເນາະ. ໂອເຄ ຂໍຂອບໃຈເນາະ.